ລັດຖະບານລາວ ແລະ ລັດຖະບານສະຫະພັນສາທາລະນະລັດເຢຍລະມັນ ໄດ້ລົງນາມຂໍ້ຕົກລົງສືບຕໍ່ຂະຫຍາຍໄລຍະເວລາການຈັດຕັ້ງປະຕິບັດໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ໂປຣແຟັບ ດ້ວຍທຶນ 18 ລ້ານເອີໂຣ. ພິທີລົງນາມໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ລະຫວ່າງອົງການ GIZ ປະຈຳລາວ ແລະ ບັນດາກະຊວງທີ່ກ່ຽວຂ້ອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມມີກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ກະຊວງອຸດສາຫະກຳ ແລະ ການຄ້າ, ໂດຍມີຕາງໜ້າຈາກຫົກແຂວງເປົ້າໝາຍຄື ແຂວງຄຳມ່ວນ, ຫົວພັນ, ຫຼວງພະບາງ, ອຸດົມໄຊ, ໄຊຍະບູລີ ແລະ ແຂວງວຽງຈັນ, ພ້ອມທັງຄູອາຈານ ແລະ ນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ຕາງໜ້າຈາກສະຫະພາບເອີຣົບເຂົ້າຮ່ວມເປັນພະຍານ. ຂໍ້ຕົກລົງສືບຕໍ່ຂະຫຍາຍໄລຍະເວລາຈັດຕັ້ງປະຕິບັດໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງໃຫ້ມີຄວາມຍືນຍົງ. ການເພີ່ມທຶນໃນຄັ້ງນີ້ມີມູນຄ່າລວມ 18 ລ້ານເອີໂຣ, ປະກອບມີທຶນ 7 ລ້ານເອີໂຣ ຈາກລັດຖະບານເຢຍລະມັນ ຜ່ານກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາ BMZ ແລະ ທຶນ 11 ລ້ານເອີໂຣ ຈາກສະຫະພາບເອີຣົບ ຫຼື EU. ທຶນດັ່ງກ່າວແມ່ນເພື່ອຈັດຕັ້ງປະຕິບັດແຜນງານການຮ່ວມມືລະຫວ່າງສະຫະພາບເອີຣົບ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຍົກລະດັບການຄ້າ, ການລົງທຶນ ແລະ ການເຊື່ອມໂຍງແບບຍືນຍົງ ແລະ ທົ່ວເຖິງ ໃນຂະແໜງກະສິກຳ ແລະ ປ່າໄມ້. ຈຸດປະສົງຫຼັກແມ່ນເພື່ອສຸມໃສ່ການສ້າງຄວາມເຂັ້ມແຂງໃນການເພີ່ມການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ, ໂດຍສະເພາະແມ່ນແມ່ຍິງ ເຂົ້າໃນຕ່ອງໂສ້ມູນຄ່າເພີ່ມ ເພື່ອການຮັກສາ ແລະ ນຳໃຊ້ປ່າໄມ້ແບບຍືນຍົງ. ໃນໂອກາດດັ່ງກ່າວ, ທ່ານ ສີພາພັນ ໄຊສົງຄາມ ຫົວໜ້າກົມກວດກາທຳມະຊາດ ແລະ ສິ່ງແວດລ້ອມ ໄດ້ເນັ້ນໜັກວ່າ ຂໍ້ຕົກລົງນີ້ໄດ້ເນັ້ນໜັກເຖິງຄວາມມຸ່ງໝັ້ນ ແລະ ການຮັດແໜ້ນການຮ່ວມມືລະຫວ່າງລັດຖະບານລາວ ແລະ ລັດຖະບານເຢຍລະມັນ ໃນໄລຍະການຈັດຕັ້ງປະຕິບັດໂຄງການທີ່ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສ້າງຜົນສຳເລັດຕາມເປົ້າໝາຍຂອງການພັດທະນາແບບຍືນຍົງ, ໂດຍສະເພາະແມ່ນຂົງເຂດການປົກປັກຮັກສາຊີວະນານາພັນ, ໂດຍຂໍສະແດງຄວາມຂອບໃຈມາຍັງລັດຖະບານເຢຍລະມັນ ແລະ ສະຫະພາບເອີຣົບ ທີ່ສືບຕໍ່ສະໜັບສະໜູນພາຍໃຕ້ແຜນງານ TICAP ໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ຫຼື ProFAP ຈະສືບຕໍ່ຈັດຕັ້ງປະຕິບັດຢູ່ແຂວງວຽງຈັນ, ຄຳມ່ວນ, ຫົວພັນ, ໄຊຍະບູລີ, ຫຼວງພະບາງ ແລະ ແຂວງອຸດົມໄຊ ຈົນເຖິງເດືອນມິຖຸນາ 2027. ວຽກງານຫຼັກຂອງໂຄງການໃນໄລຍະສືບຕໍ່ນີ້ ຈະເນັ້ນໃສ່ຫ້າດ້ານຄື ການເສີມສ້າງນະໂຍບາຍ ແລະ ກົດໝາຍທີ່ຕິດພັນກັບປ່າໄມ້ໃຫ້ເຂັ້ມແຂງ, ການສົ່ງເສີມການຮ່ວມມືຫຼາຍຝ່າຍ ແລະ ຂ້າມຊາຍແດນ ເພື່ອການປົກປັກຮັກສາສັດປ່າ ແລະ ການຄຸ້ມຄອງພູມສັນຖານຂອງອຸທະຍານແຫ່ງຊາດຫີນໜາມໜໍ່ ແລະ ຟອງຢາງແກ່ບ່າງ, ການສົ່ງເສີມການຄົ້ນຄວ້າ, ການຝຶກອົບຮົມ ແລະ ຂີດຄວາມສາມາດດ້ານວິຊາການ ເພື່ອປັບປຸງການຄຸ້ມຄອງຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ, ການຮ່ວມມືຫຼາຍຝ່າຍ ເພື່ອເສີມສ້າງການຟື້ນຟູ ແລະ ການປົກປັກຮັກສາພູມສັນຖານປ່າໄມ້ ແລະ ຊີວະນານາພັນ ໃຫ້ສາມາດປັບຕົວເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດ, ການສ້າງຄູ່ຮ່ວມທາງການຄ້າ ເພື່ອສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອສົ່ງເສີມຕ່ອງໂສ້ມູນຄ່າເພີ່ມໃຫ້ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ.